ໄປເກັບໝາກອັນຍົມມາກິນສົ້ມເດີ ມາຕຳມື້ແລງນະ. ອັນນີ້ໄປເກັບຢູ່ເຮືອນພີ່ນ້ອງຢູ່ທີ່ບ້ານດອນຫວາຍເນາະ ນີ້ເປັນຫຼາຍໆ ພີ່ນ້ອງເອີຍ ບັກຍົມຈະແມ່ນເປັນຕາແຊບ ເອົາແທ້ເອົາວ່ານີ້ນະ ເປັນຫຼາຍໆ. ພີ່ນ້ອງເພິ່ນກໍບອກວ່າ ເກັບເອົາໂລດ ເກັບໂລດ ອີຫຼ້າເອີຍ ເກັບໄປຫຼາຍໆ. ຂ້ອຍລະວ່າ ໂອ້ຍ ມື້ອື່ນຄ່ອຍມາເອົາ ມື້ໜ້າຢາກລະຄ່ອຍມາເອົາໃໝ່ ຢ້ານມັນບໍ່ສົດ ມັນຊິບໍ່ແຊບ ວ່າຊັ້ນ. ຂ້ອຍລະຢາກໄດ້ເມືອກິນຢູ່ບ້ານຂ້ອຍເດ້ເນາະ ເພາະວ່າເປັນຕາແຊບແທ້ ເອົາວ່າ. ເອົາ ໂອ້ຍ ຈັ່ງແມ່ນ ເອົາບໍ່ເຂົ້າພໍອັນນີ້ ແຊບ ກອຍນ້ຳປາແດກກິນແຊບໆ ເບິ່ງເນາະ. ໂອ້ຍ ເວົ້າມາລະສົ້ມປາກ. ຮະ ໂອເຄ ມື້ແລງໄປກິນເຂົ້າຊຸມກັນ ໄປເຮັດກິນເອງເດີ ເຮັດໃຫ້ກິນບໍ່ເປັນໃດ໋. ບໍ່ໄດ້ ຂອບໃຈ ຂອບໃຈ. ໂອ້ຍ ມື້ໜ້າມາເອົາໃໝ່ເດີ. ນີ້ກໍແມ່ນຍ່າເພິ່ນມາຂໍໝາກກອກໄປຕຳແຈ່ວປາແດກກິນກັບລວກຜັກ ຢູ່ບ້ານໃກ້ກັນນີ້ລະ. ໂອ້ຍ ໂຕໝານ້ອຍມາຫຼິ້ນກອງເຟືອງ ຈະແມ່ນເປັນຕາມ່ວນ. ສ່ວນໂຕຫ່ານສອງໂຕນີ້ກໍຮ້ອງໂຈກເກກໂຈກເກກຢູ່ ຈະແມ່ນໂຕງາມໆ. ໂຕໝູ ໂຕໝູ ເພິ່ນມີໝູແມ່ລູກອ່ອນພ້ອມ ມີລູກນ້ອຍສາມສີ່ໂຕ. ໂອ້ຍ ບໍ່ແຕ່ແມ່ນເປັນຕາແພງເອົາແທ້ເອົາວ່າ ໝູກໍໂຕບັກໃຫຍ່ ບັກໃຫຍ່ເນາະ. ສ່ວນມາເລາະບ້ານມາເຫັນຕົ້ນຂີ້ຫູດ ບາດນີ້ຕົ້ນຂີ້ຫູດງາມແທ້ງາມວ່າ ມີໝາກພ້ອມ. ສ່ວນຫຼາຍເຮືອນໃດກໍມີເກືອບທຸກເຮືອນ ຕົ້ນໝາກຂີ້ຫູດນີ້ນະ. ມາເລາະບ້ານ ມີແຕ່ເປັດໂຕໄກ່ ໂອ້ຍ ຫຼາຍອັນຫຼາຍແນວ. ບ້ານເຮົາຈະແມ່ນອຸດົມສົມບູນ ມີແຕ່ເປັດໂຕໄກ່ຫຼິ້ນນຳຫົນທອກຫົນທາງ ໂອ້ຍ. ສ່ວນມາທາງນີ້ກໍແມ່ນທົ່ງໄຮ່ທົ່ງນາ ມີໂຕງົວຫຼາຍ ແຕ່ບໍ່ຮູ້ມັນງົວໃຜເປັນງົວໃຜ. ຈະແມ່ນມີແຕ່ໂຕໃຫຍ່ໆງາມໆເນາະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະສະຫວັນບ້ານເຮົານະ ມີແຕ່ອັນບໍ່ອຶດອັນຢູ່ອັນກິນ ຄວາມອຸດົມສົມບູນຂອງບ້ານເຮົານະ. ໂອ້ຍ ນີ້ກໍສ່ວນນີ້ກາຍທາງມາກໍເຫັນໄກ່ຕີກັນ ກໍໄດ້ພາບມາຕ້ອນພີ່ນ້ອງບ້ານເຮົາເນາະ. ໂອ້ຍ ນີ້ແຫຼະຊີວິດບ້ານເຮົານະ. ສ່ວນນີ້ກໍແມ່ນທາງເຂົ້າບ້ານດອນຫວາຍເນາະ ມີຄວາມຍາວປະມານ 5 ຫຼື 7 ກິໂລແມັດນີ້ແຫຼະ ຂ້ອຍກໍບໍ່ແນ່ໃຈເທື່ອ. ມັນເປັນທາງດິນແດງ. ສ່ວນຍາມແລງນີ້ ໂອ້ ຂີ້ຝຸ່ນນີ້ບໍ່ໃຫ້ວ່າເດີພີ່ນ້ອງເດີ ຫຼາຍຂະໜາດ. ສ່ວນເປັນຍາມຝົນກໍຢາກນ້ຳຖ້ວມໜ້ອຍໜຶ່ງ. ສອງຟາກທາງກໍຈະເປັນທົ່ງໄຮ່ທົ່ງນາຂອງພໍ່ແມ່ພີ່ນ້ອງບ້ານໃກ້ເຮືອນຄຽງເຮົານີ້ແຫຼະພີ່ນ້ອງເອີຍ. ມາເບິ່ງນຳກັນເດີ ຖຽງນານ້ອຍຄອຍຮັກ. ສ່ວນນີ້ກໍໃກ້ຊິຮອດທາງເຂົ້າອັນໝູ່ບ້ານຂອງບ້ານດອນຫວາຍແລ້ວເນາະພີ່ນ້ອງເອີຍ. ຂີ່ລົດເຂົ້າໄປ ສ່ວນມື້ຂ້ອຍໄປນີ້ ສ່ວນນີ້ມາຮອດຕາໂຊກດີ ຝົນຕົກເມື່ອຄືນກໍໄດ້ຝຸ່ນບໍ່ຫຼາຍ.